ຊິມາອັນນັ້ນກໍບໍ່ຈັກ. ສະມາຄົມແມ່ມື້ນີ້ເນາະ ສະບາຍດີທຸກຄົນ. ນັ່ງໄວ້ນີ້ຫວາ? ນັ່ງ ນັ່ງ ນັ່ງ. ບໍ່ມີ ບໍ່ໄດ້ຢູ່ທູບຫຍັງຫວາ? ເປັນບ້າບໍ່? ກໍຍໍຄັນຂຶ້ນແຫຼະ. ບັງກ້ອງ. ມື້ນີ້ກໍເປັນມື້ປີໃໝ່ເນາະ ເຮົາກໍໄດ້ ມາຂະມາແຫຼະ ຂໍຂະມາພໍ່ແມ່ເນາະ ຂໍຂະມາລາໂທດຫັ້ນແຫຼະເນາະ. ມາກັບເມຍມື້ນີ້ ອັນນີ້ກໍເປັນປີໃໝ່ເນາະ ຂໍໃຫ້ພໍ່ແມ່ອະໂຫສິກຳໃຫ້ເນາະ ທີ່ວ່າລູກເຮັດຜິດເຮັດຫຍັງໄປກໍບໍ່ໃຫ້ຖືໂທດໂທດໄພກັນແຫຼະ ໃຫ້ມັນຜ່ານໄປນຳປີເກົ່າ. ປີໃໝ່ແລ້ວກໍຂໍໃຫ້ລ່ຳໆລວຍໆ ເງິນຄຳໄຫຼມາເທມາແລ້ວ ຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ມີລົດຂີ່ມີລົດໃຊ້ຂອງເຂົາ ໃຫ້ສຸຂະພາບແຂງແຮງ ບໍ່ໃຫ້ເຈັບບໍ່ໃຫ້ໂຊ ໃຫ້ມີແຕ່ໃຫ້ຢູ່ເຢັນເປັນສຸກນຳລູກນຳເຕົ້າຫັ້ນແຫຼະເນາະ. ໄປເບິ່ງລູກຫັ້ນແຫຼະ. ວ່າໄປເຈົ້າ. ເອົາມາໃຫ້ພໍ່ກິນ ພໍ່ເອົາກິນ. ແລ້ວປີໃໝ່ນີ້ກໍລູກເຕົ້ານັ້ນແຫຼະມາສົມບັດສົມມາ ໃຫ້ພໍ່ໃຫ້ແມ່ຢູ່ດີມີແຮງເນາະ ປີໃໝ່ນີ້ໃຫ້ຊຸ່ມໃຫ້ເຢັນ ຕາມນິທານຂອງພະຍາວິລະພົມ ພົມມະທັດກັບອັນນ່າອຸປະລາດ. ອັນນີ້ມັນເປັນນິທານເດີ ຟັງເອົາພວກລູກ. ນິທານນັ້ນ ພົມມະທັດ ເຈົ້າພະຍາພົມມະທັດກັບອັນນ່າອຸປະລາດ ໄປທວາຍກັນອັນນ່າລາສີຂອງຄົນນີ້ມີຈັກລາສີ. ແລະ ອຸປະລາດນີ້ມັນອຸກໃຈແຫຼະ ຖ້າຫາກວ່າທວາຍບໍ່ໄດ້ນີ້ຖືວ່າຊິຕັດຄໍ. ນິທານ ກໍເລີຍອຸກໃຈ ແລ້ວໄປນອນຢູ່ໃນເງົາໄມ້ ໄດ້ຍິນອັນນ່າສຽງນົກ ສຽງນົກລົມກັນວ່າລາສີຂອງຄົນເຮົານີ້ມີຢູ່ສາມບ່ອນ. ລາສີໜຶ່ງລະແມ່ນຢູ່ໜ້າ, ສອງລະຢູ່ຕີນ, ສາມລະຢູ່ເອິກ. ລາສີຂອງຄົນເຮົາລະວ່າຕື່ນເຊົ້າມາຄົນມັກລ້າງໜ້າເນາະ, ໃນເວລານອນ ແລະເຂົາຈະເອົາຜ້າປົກເອິກ. ລາສີທີສອງ ທີສາມນະ ຕີນ ຢູ່ຕີນ. ເວລານອນເຂົາເຄີຍນະລ້າງກ່ອນເຂົ້ານອນ. ຈາກນັ້ນໄດ້ຍິນສຽງກັນນະນົກລົມກັນວ່າລາສີສາມຢ່າງນີ້ກໍຖືວ່າຈຳໄດ້ແລ້ວ ມື້ອື່ນເຊົ້າກໍໄປແລ້ວ ໄປຫາເຈົ້າພະຍາພົມມະທັດ. ເລີຍຕອບຖືກເນາະ ສາມຢ່າງ ຕອບຖືກສາມລາສີເລີຍ ກໍພໍດີເຈົ້າພະຍາພົມມະທັດກໍເລີຍຍອມໃຫ້ຕັດຄໍ. ກ່ອນຍອມໃຫ້ຕັດຄໍແລ້ວກໍເລີຍສັ່ງລູກສາວທັງເຈັດ ລູກເອີຍ ແຕ່ລະປີມາໃຫ້ລູກເອົາຫົວພໍ່ອອກມາປົດມາສົງເດີ ບໍ່ໃຫ້ອັນນ່າ ມັນເກີດເດືອດຮ້ອນ ຄັນບໍ່ເອົາຫົວພໍ່ອອກມາລ້າງ ມາຫົດມາສົງແລ້ວ ບ້ານເມືອງຈະເກີດເດືອດຮ້ອນ. ລູກທັງເຈັດ ລູກສາວທັງເຈັດ ແລ້ວກໍເລີຍຮັບປາກພໍ່ ຈັ່ງວ່າແຕ່ລະປີນັ້ນເພິ່ນມານັ່ງສັງຂານ ລູກສາວທັງເຈັດຂອງພະຍາພົມມະທັດ ຈຶ່ງເອົາຫົວພໍ່ອອກມາລ້າງ ມາຫົດມາສົງ ຄືທຸກມື້ນີ້ແຫຼະ. ເອົາ ກໍມີແຕ່ໃຫ້ພວກລູກມັນຢູ່ດີມີແຮງ ຢ່າເຈັບຢ່າໄຂ້ ໃຫ້ສຸຂະພາບເຂັ້ມແຂງ ຮັກແພງກັນຕະຫຼອດໄປຈົນເຖົ້າຈົນແກ່. ຄືເງິນມາໄດ້ເງິນ ຄືຄຳມາໄດ້ຄຳ ຂຶ້ນມາຫາໄດ້ພົງພານ ຊ້າງ ເປັນທີ່ເພິ່ງພາອາໄສຂອງພໍ່ຂອງແມ່ ທັງພໍ່ເຖົ້າແມ່ນາຍ ພໍ່ປູ່ແມ່ຍ່າຫັ້ນແຫຼະ ຢູ່ດີມີແຮງ ໄດ້ເພິ່ງພາອາໄສໝົດທຸກຄົນ ມີໝັ້ນຂວັນຍືນເດີ ຜູ້ລູກເອົາ ກົດ ກົດໃຫ້ພໍ່ໃຫ້ແມ່ກ່ອນ. ນ້ຳລາຍ ນ້ຳລາຍກໍຫຼາຍກວ່າເນາະ ເວົ້າກັນເນາະ ຮະ ເດີແມ່ ພໍ່ແມ່ເດີ ປີໃໝ່ນີ້ຂໍໃຫ້ພໍ່ແມ່ມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຍາດຢ່າຟ້າວ ໃຫ້ຈາກໄປເປັນທີ່ເກົ່າແລ້ວເນາະ ຂໍໃຫ້ຜ່ອນ ທຳບຸນດ້ວຍແລ້ວເນາະ ເງິນຄຳໄຫຼມາເທມາເລີຍ ເທມາບໍ່ດີແຫຼະ ນີ້ໄປເໝືອນກັນ ມີເງິນມີຄຳແລ້ວ ມີຄຳແລ້ວ ໂຊກດີປີໃໝ່ເດີ ຢູ່ດີມີແຮງ. ມັກຈະວ່າໄຂ້ຫຼາຍ ອໍ ແມ່ນ ທຸກຄົນ. ນະ ມາໃສ່ແຂນມາ ຜູກ ຜູກແຂນໃຫ້ ຜູກແຂນນະ ເບິ່ງຄອມັນນະ ຄອມັນນະ. ນີ້ ດີກວ່າເກົ່າ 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 ໃນນີ້ຈະຜູກແຂນເອົາ. ຢູ່ດີມີແຮງເດີ ຕອນນີ້ເຈັບແຕ່ໄຂ້ ຫາຍເຈັບຫາຍປວດ ຫາຍໂສກຫາຍເສົ້າ ໃຫ້ຢູ່ດີໃຫ້ໄປນຳປີເກົ່າ ປີໃໝ່ໃຫ້ມີແຕ່ໂຊກແຕ່ໄຊ ສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນຕະຫຼອດໄປ ຮັກແພງກັນ ເພິ່ງພາອາໄສຂອງພໍ່ຂອງແມ່ທຸກຄົນເດີ. ຄຳພະລັງມາເທມາ. ນີ້ ວ່າເຂົ້າ ດີກວ່າເຂົ້າ ເຈົ້າເນາະ ໃຫ້ມີຄໍແຂນເດີ ເຈົ້າທຸກຄົນ ຢູ່ດີມີແຮງ ເຈັບຢ່າໄຂ້ ດີ ໄປນຳປີເກົ່າ ປີໃໝ່ນີ້ມີແຕ່ສຸຂະພາບເຂັ້ມແຂງ ດີມີແຮງ ເຈັບຢ່າໄຂ້ ທີ່ເພິ່ງພາອາໄສຂອງພໍ່ຂອງແມ່ນະ ສອງຄຳສອງພາຍ ມັນເປັນໜຶ່ງຮັກແພງກັນຕະຫຼອດໄປເດີ. ລ່ຳລວຍເງິນຄຳໃຫ້ໄຫຼມາເດີ ຢູ່ດີມີແຮງ ປູມາເນົາຢູ່ໃດ ຜູກກ່ອນກໍໄດ້. ອັນນີ້ແຫຼະສຳຄັນ ຊິໄປໃສໄປວັດ ເກົ້າວັດ 10 ວັດ 100 ວັດ 1000 ວັດ ກໍໄປເຮັດນຳພໍ່ແມ່ກ່ອນ. ມີໃຫ້ບໍ່ມີ ຈະດີກວ່າເກົ່າ. ຢູ່ພຸ້ນນັ້ນນະ ປີໃໝ່ນະ ສ່ວນມາກເຂົາບອກ ນີ້ ໃຫ້ອາຍຸໝັ້ນຍືນ ຢູ່ດີມີແຮງ ມາໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄປໃສໄປໃສກໍໃຫ້ ທາງປອດໄພແລ້ວເນາະ. ເມືອແລ້ວກະອັນນັ້ນເພິ່ນ ພໍ່ແມ່ ຊົນມາ ໄປວັດຄືກ່ອນ ແລ້ວມັນບໍ່ມີພໍ່ມີແມ່ ແມ່ນ ດີກວ່າເຂົາ ມີພໍ່ມີແມ່ ເຮັດນຳພໍ່ນຳແມ່ ເດີ ແມ່ເດີ ດີກວ່າ ປີໃໝ່ກະ ເຂົ້າວັດເຂົ້າວາ ເຈັບ ໃຈຄວາມໄຂ້ໃຫ້ມີແລ້ວເນາະ ເປັນຫຍັງ ຫຍັງກໍໃຫ້ມັນວິດໄປນຳປີເກົ່າເບິດ ປີເກົ່າ ປີໃໝ່ ມັນຍືນແລ້ວບັດນີ້ ໃຫ້ຢູ່ດີມີແຮງ ຢ່າເຈັບຢ່າໄຂ້ເນາະ ຫາຍເຈັບຫາຍປວດ ຫາຍໂສກຫາຍເສົ້າ ໃຫ້ມີແຕ່ເງິນຄຳໃຫ້ໄຫຼມາແດ່ ເທມາແດ່ ຈະໄຫຼມາແລ້ວ ຜູ້ໄຫຼອອກຫຼາຍ. ແລ້ວ ມັນຫົດອັນນີ້ ຫົດຫຍັງ? ສີຫົວ ຫົດໃຫ້ເຂົານີ້ແມ່ພໍ່ ເອົາມາ ໃສ່ໃນຫົວ ເອົາຫົດ ບໍ່ໄດ້ຫົດມືເອົາບໍ່ ໃຫ້ມັນນະ ເອົາ ເສັງຊິໂອ້ ສາງກໍໄດ້ ເອົາ ນຳອັນນີ້ນຳ ນຳໝັ້ນນຳຍືນ ນຳເຂັດນຳຄິວ ໃຫ້ຢູ່ດີມີແຮງ ໃຫ້ຊຸ່ມໃຫ້ເຢັນ ສຸຂະພາບແຂງແຮງ ໄປມາຫາສູ່ໄດ້ ໃຫ້ມີແຕ່ຄວາມປອດໄພ ຫາຍໂສກຫາຍເສົ້າ ຫາຍເຈັບຫາຍປວດ ເຈົ້າໄດ້ເງິນໄດ້ຄຳເດີ ວັນຫາເຈັດຊິໄດ້ ເອົາ ພໍ ມາ ກູຊິເຮັດໃຫ້ນີ້ສູ ເອົາ ມາເຖີ ປີໃໝ່ແມ່ພຸດສົງເອົາ ພະຍາລະຄະ ພຸດສົງຢູ່ດີມີແຮງ ນັ້ນແຫຼະ. ເອົາເນາະ ເກັບໄວ້ ຕົວນີ້ກໍຊິເອົາເມືອຕໍ່ໄດ້. ມາຮອດລົດ ເຮົາກໍໄດ້ເຮັດແລ້ວເນາະ ມັນໄດ້ສົ່ງມາພໍ່ແມ່ ຄລິບເຮົາກໍ ມື້ນີ້ກໍໄດ້ອັດຍາວເຕີບເນາະ ບໍ່ໄດ້ອັດຄລິບແຕ່ດົນ ແລ້ວຊິເອົານ້ຳນີ້ໄປຫົດລົດ ນີ້ກໍເປັນເຮືອນຂອງເຮົາເອງ. ນ້ຳເຢັນໃຫ້ແດ່ ກິນນະ. ຂີ່ໄປທາງໃດກໍຢ່າໃຫ້ເບິດນ້ຳມັນເດີ. ເລື່ອງນ້ຳມັນກໍບໍ່ໃຫ້ຟຣີເດີ ເອົາລົດນີ້ໃຫ້ຢູ່ໃຊ້ດົນຕະຫຼອດໄປ. ໄປໃດກໍປອດໄພເນາະ. ເມືອກໍມື້ອື່ນ ເມືອຕອນເຊົ້າເຮັດເດີ. ຮະ? ເອົາກັບມື້ອື່ນເມືອເລີຍເນາະ. ມື້ອື່ນກໍເຮັດມື້ອື່ນເລີຍ. ແນວປີໃໝ່ເຮັດມື້ໃດກໍໄດ້. ເອົານ້ຳມັນລ້າງມືເນາະ. ໄປຍັງບໍ່ໄດ້ອາບນ້ຳ. ອາບໄປອາບ ອາບເຮັດຫຍັງ? ບໍ່ແມ່ນນ້ຳລ້າງມືນະ. ເອົາໃສ່ລົດຄັນໜຶ່ງຈ້ະ. ພຸ້ນ ຄັນນັ້ນບໍ່ຮອດ. ຮອດຈະຊິເບິດ. ປີໃໝ່ ເອີຍ ຂັບໄປປີໃໝ່ ຂົນສົ່ງລົດນີ້ແຫຼະ ຂັບໄປທາງໃດກະໃຫ້ໄປຮອດໄປເຖິງ ຈອດເຖິງ ບໍ່ໃຫ້ເພລາດກາງທາງ ຂີ່ໄປຫາເງິນກະໃຫ້ໄດ້ເງິນ ໃຫ້ເດີນທາງປອດໄພ ເດີນທາງປອດໄພເດີ. ຫົດໃສ່ລ້າງຕີນລົດ. ກຸນແຈໃນຫຼັງຕູ້ເຢັນ ອັນຫຼັງຕູ້ນະ. ເອົາແຈໃຫ້ກ່ອນ ໃຫ້ມັນລັງໂກ. ລູກດຽວນີ້ບໍ່? ນີ້ນະ ເອົາຕົວນັ້ນບໍ່? ມັນຄືເຫັນອັນດຽວຕົວນີ້ ຄືບໍ່ເຫັນມັນເດ້. ເຮົາກໍຂໍຈົບຄລິບລົງທີ່ນີ້ເນາະ ຝາກກົດໄລ ກົດແຊ ກົດຕິດຕາມຊ່ອງສີທົນຈາກສາຍເມືອງເນາະ.